ບໍລິຫານເງິນເລັກນ້ອຍໃສ່ເນາະ ໃນຈຸດນີ້ກໍຖືວ່າສາມາດເທຂາຍໄດ້ຢູ່ເນາະ. ໂອ້ ບໍ່ທັນແລ້ວເນາະ ດຽວກຽມໃນລັກສະນະນັ້ນ. ເປັນຫຍັງເນາະ ໃນຊ່ວງນີ້ຈຶ່ງວ່າສາມາດເທຂາຍໄດ້ເນາະ ເພາະວ່າຈາກຖານລວມຂອງຕະຫຼາດເນາະ ໃນຈຸດສ່ວນນີ້ກໍຈະເປັນສ່ວນທີ່ເທຂາຍເນາະ ເປັນຈຳນວນຫຼາຍເລີຍເນາະ. ຕິດຕາມເບິ່ງໄດ້ຈາກການປິດໂຕຂອງກຣາຟເນາະ ຫຼືວ່າທີ່ເຮົາເອີ້ນກັນວ່າຖານຕ້ານເນາະ ລາຄາເນຍພະຍາຍາມເນາະທີ່ຈະຜັກດັນລາຄາຂຶ້ນເນາະ ແຕ່ກໍບໍ່ສາມາດທີ່ຈະດັນລາຄາຂຶ້ນສຸດໄດ້ເນາະ. ໃນຈຸດສ່ວນນີ້ກໍຈະເປັນຈຸດເທຂາຍເນາະ ຫຼືວ່າກອບຖານຕ້ານທີ່ຄ່ອນຂ້າງວ່າແຂງແຮງເລີຍເນາະ. ແລ້ວກໍບວກກັບໃນຊ່ວງນີ້ກະເປັນລາຄາໃນຊ່ວງຂອງກາງໆເນາະ ກຸ່ມຄົນທີ່ຊື້ຕັ້ງແຕ່ໃນສ່ວນຂອງ 50,000 ເນາະ ແຕ່ພໍມາເຖິງ 70 ເນາະ ໂອກາດທຳກຳໄລກໍສູງຫຼາຍຢູ່ແລ້ວ. ໂອເຄເນາະ ດຽວມາເບິ່ງໃນສ່ວນຂອງລັກສະນະນີ້ເນາະ ໂຕນີ້ນີ້ບວກກັບຕາມແຮງ ແລ້ວກໍຕາມໂຊນຂອງຕະຫຼາດເນາະ ກໍຖືວ່າຍັງເຂົ້າໄດ້ອີກອໍເດີໜຶ່ງຢູ່ເນາະ ທີ່ວ່າຈະເທຂາຍເນາະ. ໂອເຄທຸກຄົນ ຂາຍຮອບໜຶ່ງເນາະ ໃນສ່ວນນີ້ ແຕ່ຖ້າທຽບໃສ່ເປັນ 30 ນາທີຂຶ້ນ ກໍຖືໂອກາດທຳກຳໄລແບບກິນງາມເລີຍເນາະ ໃນຊ່ວງນີ້. ແຕ່ສຳລັບໃນການລົງທຶນໃນລາຄາ ເຮົາກະເນັ້ນຈາກໂຊນເອົາເນາະ. ໃນສ່ວນຖານໃດເນາະ ທີ່ລາຄາຍັງຫຼິ້ນຢູ່ໃນສ່ວນເກົ່າເນາະ ເຮົາກະລໍເຂົ້າ ຫຼືວ່າຊະລໍເຂົ້າເນາະ. ແລ້ວກໍໃນສ່ວນນີ້ກະວິນເຣດກະໄດ້ຢູ່ທີ່ 90 ເນາະ 90 ຍອມຮັບຄວາມສ່ຽງ 10% ກໍຄືເຮົາສາມາດຂາຍໄດ້ໃນຈຸດສ່ວນນີ້ ເພາະວ່າຕິດຕາມຈາກພາບລວມກະຖືວ່າຂາຍເປັນຈຳນວນຫຼາຍຢູ່ເນາະ. ສຳຄັນຄືຢາກຈະໃຫ້ເນັ້ນເບິ່ງຈາກພາບລວມຂອງຕະຫຼາດເນາະ ແລ້ວກໍລໍຈຸດໂຊນເນາະ ສຳລັບການລົງທຶນໃນລາຄາຂອງເຮົາ. ຖ້າວ່າມັນກາຍຖານໄປເນາະ ຫຼືວ່າຫຼຸດໂຊນຈາກຈຸດທີ່ເຮົາໝາຍໄວ້ ກະຊະລໍໄວ້ ກະຈະເປັນການດີເນາະ. ອັນນີ້ຄືຢາກຈະເສີມຄວາມສ່ຽງໃຫ້. ໂອເຄທຸກຄົນເນາະ ລາຄາຄ່ອນຂ້າງວ່ານິ່ງເນາະ. ດຽວປ່ຽນກຣາຟເນາະ ມາເບິ່ງໃນສ່ວນຂອງຄູ່ເງິນຂອງດອດຄອຍເນາະ. ໃນທຸກຄູ່ເງິນເນາະ ຫຼືວ່າໃນກຣາຟຫຸ້ນເນາະ ບໍ່ວ່າເຈົ້າຈະເຂົ້າໃນຊ່ວງໃດກໍຕາມເນາະ ຢາກໃຫ້ເບິ່ງພາບລວມຂອງຕະຫຼາດກ່ອນເນາະ ວ່າຕະຫຼາດນີ້ ຈຸດທີ່ເຮົາເຂົ້າເນາະ ຫຼືວ່າລາຄາທີ່ກຳລັງຫຼິ້ນຢູ່ນັ້ນເນາະ ທຳການຊື້ໄດ້ຫຼາຍບໍ່ ຫຼືວ່າທຳການຂາຍໄດ້ຫຼາຍບໍ່ເນາະ. ແຕ່ວ່າສຳລັບໃນສ່ວນດອດຄອຍນີ້ກະ ອໍເດີນີ້ກະຖືວ່າຊື້ໄດ້ຢູ່ເນາະ. ແຕ່ວ່າໃນກໍລະນີທີ່ຍອມຮັບຄວາມສ່ຽງບໍ່ໄດ້ເນາະ ອັນນີ້ຄືເນັ້ນຢ້ຳໃຫ້ເລີຍ ຖ້າຍອມຮັບຄວາມສ່ຽງບໍ່ໄດ້ແມ້ແຕ່ເປີເຊັນດຽວ ບໍ່ຟ້າວເຂົ້າແທ້ເນາະ ໃນສະບັບທີ່ເຮົາໃຊ້ທາມເຟຣມ 1 ນາທີນີ້. ແຕ່ຖ້າວ່າໃຊ້ເປັນຢູ່ທີ່ 30 ນາທີຂຶ້ນ ກໍຄືຊື້ເລີຍເນາະ ໃນໂຕນີ້ນີ້ກິນຂາດແບບງາມໆເລີຍເນາະ. ເພາະວ່າໃນຊ່ວງນີ້ນີ້ 1 ນາທີນີ້ອາດຈະຍັງບໍ່ເໝາະສົມເນາະ ເພາະວ່າໃນຕະຫຼາດເນີ້ຍຍັງຢູ່ໃນສ່ວນຂອງໄຊເວເນີ້ຍເປັນຈຳນວນຫຼາຍເນາະ ກໍຄືການເຂົ້າຊື້ເຂົ້າຂາຍຂອງກຸ່ມນັກລົງທຶນຫຼາຍໆກຸ່ມຄົນເນີ້ຍຈະເຂົ້າມາແຂ່ງຂັນ ຫຼືວ່າຍາດແຍ່ງກັນຢູ່ໃນຊ່ວງນີ້ເນີ້ຍເປັນຈຳນວນຫຼາຍເລີຍ ຫຼືເວົ້າງ່າຍໆກໍຄືຜູ້ທີ່ຢາກຈະຊື້ກໍມີຫຼາຍ ຜູ້ທີ່ຢາກຈະຂາຍກໍມີຫຼາຍເນາະ. ສະນັ້ນເນາະ ໃນສິ່ງໜຶ່ງທີ່ເຮົາຈະເຮັດໄດ້ກໍຄື ເຮົາຕ້ອງເນັ້ນເນາະ ຫຼືວ່າເບິ່ງຈາກຈັງຫວະຂອງຕະຫຼາດເນາະ ເພາະວ່າໃນການທີ່ເຮົາລົງທຶນໃນລາຄາ ຖ້າຊື້ເປັນຈຳນວນຫຼາຍ ລາຄາມັນຈະພຸ່ງຂຶ້ນ, ຖ້າວ່າເທຂາຍເປັນຈຳນວນຫຼາຍ ລາຄາມັນຈະລ່ວງ. ສະນັ້ນການລົງທຶນຂອງເຮົາໃຫ້ໄດ້ວິນເຣດທຸກໆຄັ້ງ ກໍຄືເຮົາຕ້ອງຕິດຕາມກັບກຸ່ມຄົນສ່ວນຫຼາຍພວກນີ້ເນາະ. ດຽວກຽມລັກສະນະໜ້າເນາະ ເຮົາຈະມາກຽມເທຂາຍຢູ່ໃນຊ່ວງນີ້ເນາະ. ແຕ່ຖ້າທຽບໃສ່ສະບັບ 30 ນາທີ ການລົງທຶນໃນລາຄານີ້ກໍຄືກິນຂາດເລີຍເນາະ, ລາຄາຂຶ້ນໄປກໍເທຂາຍລົງມາເລີຍເນາະ. ໃນຊ່ວງນີ້ໂອກາດຂາດທຶນບໍ່ມີເລີຍແຫຼະເນາະ, ແຕ່ວ່າຈະໄດ້ກຳໄລໜ້ອຍກຳໄລຫຼາຍນັ້ນວັດກັນອີກຢ່າງໜຶ່ງເນາະ, ແຕ່ເບິ່ງຈາກລວມໆກະໄດ້ຢູ່ທີ່ 90% 95 ເນາະ. ສຳລັບຕະຫຼາດເນາະ ດຽວເບິ່ງຈາກຈຸດໂຊນເນາະ ເບິ່ງຈາກອໍເດີນີ້ເນາະ. ສຳລັບອໍເດີນີ້ເນາະ ບວກກັບຕາມແຮງຂອງຕະຫຼາດ ແລ້ວກໍຈາກໂຊນເນາະ ກໍຖືວ່າຍັງຫຼິ້ນຢູ່ນະ. ໂອ້ ສູສີກັນເລີຍເນາະ, ແຮງຂາຍມາແຮງຢູ່ເນາະ, ແຕ່ຖ້າລົງອີກໜ້ອຍໜຶ່ງນີ້ຂາຍບໍ່ໄດ້ລະ, ເປີເຊັນຊື້ຈະສູງກ່ອນເນາະ, ແຕ່ວ່າຈະໄດ້ຫຍັງແຕ່ ຕີສະເລ່ຍເນາະ 70% ເນາະ. ອໍເດີນີ້ເຮົາຈະຂໍຜ່ານກ່ອນເດີ, ດຽວເຮົາຈະກຽມລໍຊື້ຢູ່ໃນຊ່ວງຕ່ຳໆພີ້ຊະເນາະ. ເປັນຫຍັງເນາະ ຈຶ່ງວ່າເປີເຊັນຊື້ສູງຫຼາຍກ່ອນເນາະ? ໃຜທີ່ເຂົ້າຕາມຫຼັງເຂົ້າມາທີ່ຄູ່ເງິນຂອງດອດຄອຍເດີ, ຄອຍຖ້າສຶກສາຢູ່ໃນຄູ່ເງິນນີ້ເນາະ. ເພາະວ່າໃນຊ່ວງຈັງຫວະນີ້ເນາະ ຈະເປັນໃນຈຸດໂຊນທີ່ທຳການຊື້ເນີ້ຍຄ່ອນຂ້າງວ່າຫຼາຍກ່ອນຂາຍເລີຍເນາະ. ແຕ່ເນື່ອງດ້ວຍວ່າໃນລາຄາຢູ່ໃນກາງໆເນາະ ແລ້ວກໍພາຍໃນ 1 ນາທີນັ້ນເນາະ ເຮົາບໍ່ສາມາດທີ່ຈະເຫັນໄດ້ວ່າກຸ່ມຊື້ນີ້ຫຼາຍແທ້ບໍ່ເນາະ ຫຼືວ່າກຸ່ມຂາຍນີ້ຫຼາຍແທ້ບໍ່ເນາະ. ສະນັ້ນກະເນັ້ນຖານໄວ້ກໍຈະເປັນການດີກ່ອນເນາະ ເພາະວ່າຖ້າຖືກກົດດັນລາຄາມາຄືຫຍຸ້ງເລີຍເນາະ. ໂອເຄທຸກຄົນເນາະ ດຽວມາຕິດຕາມເນາະ ແລ້ວກໍເວລາທີ່ອອກອໍເດີ ຢາກໃຫ້ເບິ່ງໂຊນນຳເດີ. ໂອເຄ ສຳລັບອໍເດີນີ້ເນາະ ຖ້າວ່າແຮງຂາຍເນາະ ແຮງຂາຍເທຂາຍລົງມາຢູ່ໃນສ່ວນຂອງລາຄາ 0.10075 ເນາະ ໃນຈັງຫວະນີ້ ບໍລິຫານກຳໄລໄປໜ້ອຍໜຶ່ງເນາະ ກໍຄືເຮົາຈະຊື້ຂຶ້ນເລີຍເນາະ ກໍຖືວ່າສາມາດສ້າງວິນເຣດໄດ້ຢູ່ທີ່ 90% ຢູ່ໃນຊ່ວງນີ້. ເປັນຫຍັງເນາະຈຶ່ງວ່າຊື້ຕາມເກນເນາະ ຕາມເກນການເຂົ້າເນາະ ຕາມຖານເກົ່າເນາະ ທີ່ວ່າທຳການຊື້ເນຍເປັນຈຳນວນຫຼາຍເນາະ. ແຕ່ຖາມວ່າມີໂອກາດຂາຍບໍ່? ກໍມີເນາະ 10%. ເບິ່ງວ່າດັນລາຄາຂຶ້ນໄປສູງໆໄດ້ບໍ່? ດັນຂຶ້ນສູງກວ່ານີ້ໄດ້ບໍ່? ໂອ້ ຢ່າຟ້າວກົດດັນລາຄາເນາະ ກັບໄປໄດ້ບໍ່ລູກ? ຕາມຖານເນາະ ຖືວ່າການຊື້ກໍຍັງຫຼາຍຢູ່ນະ. ໂອ້ ຢ່າຟ້າວນິ່ງ ທັນບໍ່? ທັນບໍ່? ໃນສ່ວນຂອງບໍ່ທັນຊ້ຳເນາະ ຖືກກົດດັນລາຄາຊ້ຳ. ໂອເຄທຸກຄົນເນາະ ດຽວມາເບິ່ງຈາກໃນຊ່ວງນີ້ເນາະ ໃນສ່ວນຂອງລັກສະນະອໍເດີນີ້ເນາະ ບວກກັບຕາມແຮງເນາະ ແລ້ວກໍໃນໂຊນຂອງຕະຫຼາດນີ້ກໍຖືວ່າຍັງຢູ່ໃນສ່ວນຂອງໂຊນຊື້ເນຍເປັນຈຳນວນຫຼາຍຢູ່ເນາະ. ມາ ອໍເດີນີ້ນີ້ເຮົາ ຖ້າວ່າລາຄາຫຼິ້ນຢູ່ໃນຊ່ວງນີ້ເນາະ ເຮົາກໍຈະຈັດຊື້ຕາມແຮງໄປເລີຍ. ແຕ່ຖ້າວ່າຂຶ້ນຊື້ມາເຖິງຊ່ວງນີ້ເນາະ ເຮົາຈະຊະລໍກ່ອນເນາະ ເພາະວ່າກ້າວເຂົ້າສູ່ຊ່ວງຂາຍລະ. ໂອເຄເນາະ ຈະຊື້ໄປຮອບໜຶ່ງເນາະ ໃນຊ່ວງນີ້ ບວກກັບ ໂອ້ ຄືຊິຟ້າວຂຶ້ນສູງຫຼາຍໄປໄດ້ແທ້. ວິນເຣດໃນຊ່ວງນີ້ກະ 80 85 ເນາະ ໄດ້ຢູ່ເນາະ. ແຕ່ວ່າຂໍຢ້ຳໃຫ້ຄັ້ງໜຶ່ງເນາະ ໃນກໍລະນີແບບນີ້ເນາະ ຖ້າຍອມຮັບຄວາມສ່ຽງບໍ່ໄດ້ໃນການທີ່ເຈົ້າລົງທຶນໃນທາມເຟຣມ 1 ນາທີນີ້ເນາະ ກໍຄືຍັງບໍ່ແນະນຳໃຫ້ເຂົ້າເນາະ ເພາະວ່າເວລາທີ່ຕະຫຼາດຍັງຫຼິ້ນຢູ່ໃນຊ່ວງຂອງໄຊເວ ລາຄາຊື້ລາຄາຂາຍເນາະ ທີ່ຄ່ອນຂ້າງວ່າໃກ້ຄຽງກັນຫຼາຍເນາະ ການທຳການຊື້ການຂາຍນັ້ນຍັງຈະບໍ່ທັນໄດ້ຊັດເຈນເນາະ. ໂອ້ ຖືວ່າເຮົາຖືກກົດດັນມາສອງອໍເດີແລ້ວເນາະ. ໂອເຄທຸກຄົນ ປ່ຽນກຣາຟເນາະ ຖືວ່າໃນຄູ່ເງິນນີ້ນີ້ຄ່ອນຂ້າງວ່າສະວິງແລ້ວເນາະ ບວກກັບການເຂົ້າເປັນຈຳນວນຫຼາຍເນາະ. ດຽວເຂົ້າມາທີ່ຄູ່ເງິນຂອງໂຊລານາເດີ ດຽວເຂົ້າອໍເດີນີ້ເນາະ ແລ້ວກໍຂ້ອຍກໍຈະຖ້າຢຸດເລີຍເນາະ ເພາະວ່າຕະຫຼາດເນີ້ຍຫຼິ້ນຢູ່ໃນສ່ວນຂອງໄຊເວຫຼາຍເນາະ. ຖ້າວ່າເຮົາໄປຕໍ່ ໂອກາດທຳກຳໄລກໍມີຢູ່ເນາະ ແຕ່ວ່າໂອກາດທີ່ຈະຖືກກົດດັນລາຄາກໍມີຄືກັນເນາະ. ສະນັ້ນ ເພື່ອຄວາມປອດໄພເນາະ ບວກກັບຕະຫຼາດເລີ່ມສະວິງ ກໍເລີຍວ່າຈະຖ້າຊອບໆໄວ້ກ່ອນເນາະ ເພາະວ່າເວລາທີ່ລາຄາໃກ້ຄຽງກັນຫຼາຍເນາະ ແນວໂນ້ມທີ່ຈະຂຶ້ນຢ່າງຊັດເຈນ ແລ້ວກໍລົງຢ່າງຊັດເຈນຈະຍັງບໍ່ທັນໄດ້ເນາະ. ດຽວກຽມເບິ່ງໃນລັກສະນະໜ້າເນາະ ຖືວ່າໃນຊ່ວງນີ້ນີ້ໄຊເວກຽມວ່າໝົດແຖວເລີຍເນາະ. ດຽວກຽມອີກອໍເດີນີ້ເນາະ ຖືວ່າຕາມແຜນຂອງເຮົາຢູ່ເນາະ ເພາະວ່າການເຂົ້າຄັ້ງໜຶ່ງຈະບໍ່ເກີນຫ້າອໍເດີ ແລ້ວກໍບວກກັບຖ້າວ່າຕະຫຼາດງາມກໍສູງສຸດເນາະ ຈະບໍ່ເກີນຫ້າອໍເດີເນາະ ແຕ່ຖ້າວ່າຕະຫຼາດບໍ່ງາມກໍສີ່ອໍເດີກໍຖືວ່າສູງສຸດແລ້ວເນາະ ແຕ່ວ່າຢູ່ໃນເຖິງຫຼັກການກໍສາມອໍເດີເນາະ ຖ້າຍອມຮັບຄວາມສ່ຽງແບບ 5 ຫາ 10% ໄດ້ເນາະ ແຕ່ຖ້າວ່າຍອມຮັບຄວາມສ່ຽງບໍ່ໄດ້ນີ້ ຊ່ວງໄຊເວແບບນີ້ກໍຄືບໍ່ແນະນຳໃຫ້ເຂົ້າເລີຍເນາະ ໂອກາດຖືກກົດດັນລາຄາຫຼາຍ. ໂອເຄເນາະ ອໍເດີນີ້ຈະເປັນອໍເດີຄູນເງິນຂອງເຮົາເນາະ ອາດຈະໄປປາຍໆໜ້ອຍໜຶ່ງເນາະ. ສຳລັບໃນສ່ວນນີ້ເນາະ ເຮົາທີ່ຕິດຕາມເບິ່ງຈາກພາບລວມຕະຫຼາດເນາະ ກໍຖືວ່າຍັງຢູ່ໃນສ່ວນຂອງໂຊນຊື້ ແລ້ວກໍຍັງຂຶ້ນໄປບໍ່ສຸດເນາະ. ອໍເດີນີ້ເນາະ ເຮົາຈະຈັດການຊື້ໄປອີກຮອບໜຶ່ງເດີ ເພາະວ່າເຖິງລາຄາລົງມາຫາໃນຊ່ວງນີ້ກໍຍັງສາມາດທີ່ຈະຂຶ້ນໄດ້ຢູ່ເນາະ ເພາະວ່າລາຄາເກົ່າເນາະ ທີ່ຕະຫຼາດເນາະ ເຄີຍຂຶ້ນໄປເນາະ ຈະຢູ່ທີ່ 85 ເນາະ 85.42 ເນາະ ແຕ່ວ່າໃນຊ່ວງນີ້ລົງມາ 85.20 ກໍຍັງສາມາດທີ່ຈະດັນລາຄາຂຶ້ນໄດ້ຢູ່. ເບິ່ງວ່າດັນລາຄາຂຶ້ນກັບໄປທັນບໍ່ ຈາກຕາມກອບແລ້ວເນາະ ເພາະວ່າສອງອໍເດີລະຖືກກົດດັນລາຄາໄປ. ຢ່າຟ້າວນິ່ງ ທັນບໍ່? ຂຶ້ນທັນບໍ່? ຂຶ້ນໄດ້ບໍ່? ນິ່ງໄວ້ກ່ອນເນາະ ນິ່ງໄວ້ກ່ອນ ນິ່ງໄວ້ກ່ອນ. ໂອເຄເນາະ ໂອເຄທຸກຄົນເນາະ ຖືວ່າກຳໄລເຮົາມາຢູ່ທີ່ 36.5 ເນາະ. ຖືວ່າຮອບນີ້ນີ້ຫວຸດຫວິດຂະໜາດເນາະ ແລ້ວກໍບວກກັບຕະຫຼາດໄຊເວແດ່ເນາະ ດີແທ້ກະຢາກໃຫ້ຊະລໍຫັ້ນແຫຼະເນາະ ເພາະວ່າໃນກໍລະນີທີ່ເຮົາມີເງິນຫຼາຍເນາະ ໃນການລົງທຶນເນາະ ແລ້ວກໍບວກກັບເຮົາບໍລິຫານເງິນ 30 70 ຢູ່ກໍຕາມເນາະ ແຕ່ຖ້າວ່າຕະຫຼາດເລີ່ມສະວິງແຮງຫຼາຍ ກະຢາກໃຫ້ຊະລໍໄວ້ກ່ອນ ກະຈະເປັນການດີເລີຍເນາະ ເພາະວ່າເວລາທີ່ເຮົາເຂົ້າເນາະ ເວລາມັນຕ່ຳກອບເນາະ ເຊັ່ນວ່າ ຖ້າວ່າຕ່ຳກອບຊື້ໃນຊ່ວງນີ້ເນາະ ລາຄາມັນຈະດັນຂຶ້ນ ແຕ່ຖ້າວ່າຕ່ຳກອບຂາຍເນາະ ລາຄາມັນຈະດັນລົງເນາະ ເພາະວ່າໃນປັດຈຸບັນນີ້ເນາະ ໃນຊ່ວງນີ້ກະການເຂົ້າລົງທຶນ ຂອງກຸ່ມຄົນເນາະ ກໍຈະຖືວ່າເຂົ້າມາເປັນຈຳນວນຫຼາຍເລີຍ ແລ້ວກໍບວກກັບດ້ວຍຄວາມທີ່ຫຼາຍໆຄົນເນາະ ຕ້ອງການກຳໄລທີ່ແຕກຕ່າງກັນ ແລ້ວກໍດ້ວຍງົບທີ່ລົງທຶນທີ່ແຕກຕ່າງກັນເນາະ ເວລາທີ່ການເຂົ້າເປັນຈຳນວນຫຼາຍ ສັງເກດໄດ້ຈາກການປິດໂຕຂອງກຣາຟເນາະ ທີ່ໃກ້ຄຽງກັນ ແລ້ວກໍການສະວິງຂອງລາຄາເນາະ ອາດຈະເຮັດໃຫ້ລາຄາເນີ້ຍຜັນຜວນໄດ້ງ່າຍ ແລ້ວກໍເຮັດໃຫ້ເຮົາຂາດທຶນບາງສ່ວນເນາະ ແຕ່ພາບໂດຍລວມກະໂອກາດທຳກຳໄລກະສູງຢູ່ເນາະ. ຖ້າວ່າເຮົາຍອມຮັບຄວາມສ່ຽງ 5 ຫຼື 10% ກໍຖືວ່າໂອເຄເລີຍ. ແຕ່ໂຕນີ້ເນາະ ອະທິບາຍໄວ້ໃຫ້ເທື່ອກັບກຸ່ມຄົນທີ່ຍອມຮັບຄວາມສ່ຽງບໍ່ໄດ້ເນາະ ແມ້ແຕ່ເປີເຊັນດຽວບໍ່ໄດ້ເນາະ ກໍຄືຕ້ອງເນັ້ນກອບແທ້ໆ ບໍ່ຊັ້ນມັນຈະຖືກກົດດັນລາຄາຄືສອງສາມອໍເດີທີ່ເຮົາເຂົ້ານີ້ເນາະ. ດີແຕ່ວ່າໃນຊ່ວງນີ້ເນາະ ໂອກາດທຳກຳໄລຂອງເຮົາກະຍັງໄດ້ຢູ່ທີ່ 90% ເນາະ ຈຶ່ງວ່າກຳໄລມາຢູ່ທີ່ 36.5 ເນາະ. ກະຖ້າທຽບໃສ່ເປັນກີບກະ 700,000 800,000 ຢູ່ເນາະ ກະຖືວ່າຄຸ້ມຄ່າຢູ່ພວກເຈົ້າເນາະ. ການລົງທຶນເນາະ ບໍ່ຕ້ອງເນັ້ນຢູ່ດົນກັບຕະຫຼາດເນາະ ຖ້າເຮົາລົງທຶນໃນສ່ວນຂອງລາຄາເນາະ ສູງສຸດ ຖ້າວ່າທຽບໃສ່ເປັນນາທີ ບໍ່ໃຫ້ເກີນ 30 ນາທີເນາະ ຖ້າ 1 ຊົ່ວໂມງຂຶ້ນໄປລະ ຂ້ອຍບອກເລີຍເນາະ ຈາກທີ່ເຈົ້າກຳໄລກໍສູ່ການຕິດລົບຄືເກົ່າ ໂດຍສະເພາະທີ່ເຮົາເທຣດໄປທີລະອໍເດີ ທີລະອໍເດີເນາະ ຢາກໃຫ້ເນັ້ນເອົາ ເນັ້ນຈັງຫວະ ເນັ້ນຖານເອົາເນາະ. ໂອເຄທຸກຄົນເນາະ ໃນຮອບນີ້ດຽວຂ້ອຍຈະຖ້າໂຈະກ່ອນເນາະ ດຽວໄວ້ພໍ້ກັນໃນຮອບຂອງ 1 ໂມງເຄິ່ງຫາ 2 ໂມງອີກຄັ້ງໜຶ່ງ ໂອເຄບໍ່? ດຽວໄວ້ມາສຶກສານຳກັນເນາະ.